ທ່ານຜູ້ຊົມທີ່ເຄົາລົບ, ໝາກຖົ່ວລຽນຖືວ່າເປັນສິນຄ້າປັດຈຸບັນທີ່ກຳລັງໄດ້ຮັບຄວາມນິຍົມ ແລະ ສົນໃຈ, ບໍ່ວ່າຈະເປັນຕະຫຼາດພາຍໃນ ແລະ ຕ່າງປະເທດ. ເຊິ່ງປັດຈຸບັນນີ້ຢູ່ທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມີສວນຖົ່ວລຽນເກືອບ 400 ສວນ. ສິ່ງສຳຄັນມີຕະຫຼາດຮອງຮັບກໍຄືປະເທດຈີນ, ໂດຍຈະມີການສົ່ງອອກຄັ້ງທຳອິດໃນທ້າຍເດືອນມິຖຸນາປີນີ້. ພິທີເຊັນບົດບັນທຶກຄວາມເຂົ້າໃຈຊື້ຂາຍໝາກຖົ່ວລຽນລາວ ລະຫວ່າງບໍລິສັດ ອີເລເວັນ ໂກລເດັນຟູດ ແລະ ບໍລິສັດ ໜານຈິງ ຊຽນຕູ້ ວັດທະນະທຳ ແລະ ເຕັກໂນໂລຊີ ຈຳກັດຜູ້ດຽວ ສາທາລະນະລັດປະຊາຊົນຈີນ ຈັດຂຶ້ນໃນມື້ວັນທີ 19 ພຶດສະພາ 2026 ລະຫວ່າງທ່ານ ເອລາວັນ ລາດປາກດີ ປະທານບໍລິສັດ ອີເລເວັນ ໂກລເດັນຟູດ ແລະ ທ່ານ ກາວ ຊິວຢູ ປະທານບໍລິສັດ ໜານຈິງ ຊຽນຕູ້ ວັດທະນະທຳ ແລະ ເຕັກໂນໂລຊີ ຈຳກັດຜູ້ດຽວ ສາທາລະນະລັດປະຊາຊົນຈີນ ໂດຍການເຂົ້າຮ່ວມເປັນພະຍານຂອງທ່ານ ບຸນເລີດ ຫຼວງປະເສີດ ຮອງປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ທ່ານ ວັນທ່ຽງ ພົມມະສຸລິນ ຮອງຫົວໜ້າກົມປູກຝັງ ກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານ ບຸນທ່ຽງ ລັດຕະນະວົງ ປະທານສະມາຄົມທຸລະກິດກະສິກຳ ພ້ອມຊາວສວນ ແລະ ພາກສ່ວນທີ່ກ່ຽວຂ້ອງ. ການເຊັນສັນຍາໃນຄັ້ງນີ້ຖືເປັນບາດກ້າວສຳຄັນໃນການຂະຫຍາຍຕະຫຼາດການສົ່ງອອກຜົນຜະລິດກະສິກຳຂອງລາວ, ໂດຍສະເພາະແມ່ນໝາກຖົ່ວລຽນ ທີ່ກຳລັງເປັນພືດເສດຖະກິດທີ່ມີທ່າແຮງ, ໄດ້ຮັບຄວາມນິຍົມຈາກຜູ້ບໍລິໂພກໃນສາທາລະນະລັດປະຊາຊົນຈີນເປັນຈຳນວນຫຼາຍ. ເປົ້າໝາຍໃນການສົ່ງໄປຕະຫຼາດໃຫຍ່ກໍຄືຈີນເນາະ. ເລື່ອງປະລິມານນີ້ກໍໃນປີນີ້ກໍເປັນປີທົດລອງເນາະ. ເລື່ອງມາດຕະຖານກໍແມ່ນເຮົາຈະໄດ້ປະຕິບັດຕາມ GAP ຂອງສວນເນາະ. ສຳລັບໂຮງຫຸ້ມຫໍ່ ໂຮງແພັກກໍປະຕິບັດຕາມມາດຕະການ GMP ຂອງທາງ ສປ ຈີນ ເພິ່ນກຳນົດໄວ້ເນາະ. ແລ້ວເຮົາກໍໄດ້ປະຕິບັດຕາມກົມປູກຝັງຂອງບ້ານເຮົາ ທີ່ເພິ່ນກຳນົດເລື່ອງມາດຕະຖານການສົ່ງອອກເນາະ. ຕັ້ງແຕ່ເລີ່ມປູກຈົນຮອດການສົ່ງອອກນັ້ນຕ້ອງມີການບັນທຶກຈົດແຕ້ມທຸກຢ່າງຫັ້ນນະ. ເຊິ່ງຖ້າວ່າທຸກຢ່າງເປັນໄປດ້ວຍຄວາມສຳເລັດ, ພວກເຮົາເອງກໍຈະມີການຂະຫຍາຍພື້ນທີ່ໂຮງແພັກ ແລະກະການຊື້ໝາກຖົ່ວລຽນໃນປະເທດລາວເພີ່ມຂຶ້ນ, ເພາະວ່າເຮົາກໍຕ້ອງໄດ້ໄປໃຫ້ຄວາມຮູ້ບັນດາສວນທີ່ຈະສົ່ງໃຫ້ເຮົາໃນການເຮັດມາດຕະຖານການສົ່ງອອກ, ເຊັ່ນການເຮັດ GAP ກະສິກຳສະອາດໃຫ້ກັບບັນດາສວນ. ເຮົາກໍໄດ້ຕັ້ງເປົ້າໝາຍວ່າປີໜ້ານີ້ຈະເຮັດ GAP ໃຫ້ໄດ້ປະມານ 20 ສວນ. ໂດຍພື້ນຖານ ໂດຍອີງໃສ່ນະໂຍບາຍຂອງພາກລັດ ກໍຄືຂອງກະຊວງກະສິກຳ ແລະ ສິ່ງແວດລ້ອມ, ໂດຍສະເພາະແມ່ນກົມປູກຝັງພວກເຮົາ ເຊິ່ງເປັນເສນາທິການໂດຍກົງຕໍ່ກັບການຜະລິດກະສິກຳເປັນສິນຄ້າ, ໂດຍສະເພາະແມ່ນການປູກຖົ່ວລຽນ ເພື່ອຈຳໜ່າຍພາຍໃນ ແລະ ສົ່ງອອກໄປຕ່າງປະເທດເນາະ. ອັນນີ້ເປັນຕົວໜຶ່ງ. ໃນພິທີນີ້ກໍຂ້າພະເຈົ້າຮູ້ສຶກເນາະ ດີໃຈ ຖືເປັນໂອກາດທີ່ວ່າດີທີ່ສຸດເນາະ ທີ່ວ່າທັງນັກທຸລະກິດ ທັງ ສປ ຈີນ ແລະ ທັງນັກທຸລະກິດ ສປປ ລາວ ພວກເຮົາທີ່ໃຫ້ການຮ່ວມມື ຫຼືວ່າຈັບມືໃນການຄ້າຂາຍໝາກຖົ່ວລຽນນີ້ ກໍເປັນຄັ້ງປະຫວັດສາດ. ອັນນີ້ຂ້າພະເຈົ້າເຊື່ອໝັ້ນວ່າເນາະ ທັງສອງບໍລິສັດຈະນຳເອົາ MOU ດັ່ງກ່າວ ປະຕິບັດຕາມເງື່ອນໄຂໃນການສົ່ງອອກໄປ ສປ ຈີນ ໂດຍສະເພາະແມ່ນໄປທາງລົດໄຟທີ່ມີເງື່ອນໄຂອຳນວຍຄວາມສະດວກ ແລະ ສຳລັບຂະແໜງການປູກຝັງພວກເຮົາ ພ້ອມແລ້ວຈະໄດ້ຊຸກຍູ້ສົ່ງເສີມໃຫ້ແກ່ກຸ່ມຊາວກະສິກອນ ຫຼືວ່າບັນດາຫົວໜ່ວຍທຸລະກິດ ສາມາດຜະລິດ ແລະ ສ້າງລາຍຮັບໃຫ້ແກ່ຄອບຄົວເຂົາເຈົ້າ ສາມາດຫຼຸດພົ້ນອອກຄວາມທຸກຍາກເທື່ອລະກ້າວ. ອັນນີ້ແມ່ນຂີດໝາຍສຳຄັນຂອງລັດຖະບານພວກເຮົາ. ອີກອັນໜຶ່ງກໍໃຫ້ທັງຮຽກຮ້ອງມາທາງຜູ້ປະກອບການທັງພາຍໃນຕ່າງປະເທດ ເອົາໃຈໃສ່ໃນການປະຕິບັດຕາມເງື່ອນໄຂມາດຕະຖານກະສິກຳທີ່ດີ ກ່ອນການສົ່ງອອກ, ການປຸງແຕ່ງກໍໄດ້ຕາມມາດຕະຖານກະສິກຳ GAP ແລະ ການສົ່ງອອກກໍປະຕິບັດຕາມເງື່ອນໄຂດ້ານ SPS ຢ່າງເຂັ້ມງວດ. ອັນນີ້ເປັນເງື່ອນໄຂຂອງບັນດາປະເທດຄູ່ຄ້າທັງພາຍໃນຕ່າງປະເທດ. ການຮ່ວມມືກັນໃນຄັ້ງນີ້ ເປັນການຊ່ວຍສ້າງຕະຫຼາດຮອງຮັບຜົນຜະລິດໃຫ້ແກ່ຊາວສວນລາວ, ທັງເປັນການຍົກລະດັບມາດຕະຖານການຜະລິດ, ການຄັດສັນຄຸນນະພາບ ແລະ ການບັນຈຸຮີບຫໍ່ໃຫ້ໄດ້ມາດຕະຖານສາກົນເພື່ອການສົ່ງອອກ. ສະມາຄົມພວກເຮົານີ້ໄດ້ເຮັດໜ້າທີ່ໃນການເຕົ້າໂຮມ ແລ້ວກໍຊ່ວຍເຫຼືອສະມາຊິກໃນການ ບໍ່ວ່າຈະເປັນການເຂົ້າຫາແຫຼ່ງທຶນ ຫຼືວ່າເຂົ້າຫາຕະຫຼາດ. ສະນັ້ນ ເຫດການທີ່ເກີດຂຶ້ນໃນມື້ນີ້ກໍແມ່ນອັນໜຶ່ງທີ່ ຢູ່ໃນການຊຸກຍູ້ສົ່ງເສີມສະມາຊິກໃຫ້ເຂົ້າຫາຕະຫຼາດ. ເວົ້າສະເພາະແມ່ນຕະຫຼາດທຸລຽນເນາະ, ຖົ່ວລຽນນີ້ກໍເປັນພືດ ເປັນໝາກໄມ້ເມືອງຮ້ອນທີ່ມີທ່າແຮງສູງຢູ່ບ້ານເຮົາ ທີ່ຫຼາຍປະເທດມີຄວາມຕ້ອງການ, ໂດຍສະເພາະແມ່ນປະເທດຈີນທີ່ເປັນຕະຫຼາດໃຫຍ່ຫຼາຍ. ກະເປັນແຮງບັນດານໃຈທີ່ວ່າໃຫ້ຊາວສວນ ທີ່ວ່າໃຫ້ເປັນກຳລັງໃຈໜຶ່ງ ທີ່ວ່າສິນຄ້າທີ່ວ່າຢູ່ລາວເຮົານີ້ ບັກທຸລຽນກະສາມາດປູກໄດ້ແລ້ວ ແລ້ວກະສາມາດສົ່ງອອກໄດ້ແລ້ວ. ສວນທຸລຽນໂຕນີ້ນະ ປູກໃຫຍ່ແລ້ວນີ້ 149 ເຮັກຕາເນາະ ແລ້ວກະມີແຜນຂະຫຍາຍໄປຕື່ມອີກ ປະມານປີນີ້ກະປະມານຈະລົງເພີ່ມອີກ 100 ເຮັກຕາ. ທຸລຽນທີ່ວ່າສາມາດທີ່ວ່າສົ່ງອອກໄດ້ແລ້ວ ແລະ ຕໍ່ໄປກະມີແຕ່ວ່າໃຫ້ເປັນກະສິກຳທີ່ວ່າສະອາດ ທີ່ວ່າປອດໂລກ ທີ່ວ່າກັກກັນພືດ ທີ່ວ່າຕາມເງື່ອນໄຂທີ່ ສປ ຈີນ ທີ່ວ່າເພິ່ນວາງໄວ້ເນາະ. ໂຕນີ້ຄັນຖ້າວ່າທີ່ວ່າເຮັດໄດ້ຕາມທີ່ວ່າເພິ່ນວາງໄວ້ແລ້ວ ສົ່ງອອກກະບໍ່ມີບັນຫາ. ສຳລັບຄຸນນະພາບຂອງໝາກທຸລຽນລາວທີ່ມີລົດຊາດດີ, ກິ່ນຫອມ ແລະ ມີທ່າແຮງໃນການແຂ່ງຂັນກັບຕະຫຼາດສາກົນ, ການສົ່ງອອກໝາກທຸລຽນລາວໃນຄັ້ງທຳອິດນີ້ ຄາດວ່າຈະສົ່ງອອກໃນທ້າຍເດືອນມິຖຸນານີ້ ໃນປະມານ 1 ເຖິງ 5 ຕູ້ຄອນເທນເນີ ແລະ ຄາດວ່າຈະມີປະລິມານທີ່ເພີ່ມຂຶ້ນໃນອະນາຄົດ. ການຮ່ວມມືກັນໃນຄັ້ງນີ້ໄດ້ສະແດງໃຫ້ເຫັນເຖິງການຮ່ວມມືອັນດີລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດປະຊາຊົນຈີນ ໃນດ້ານການຄ້າ, ການກະສິກຳ ແລະ ການລົງທຶນ ທີ່ເປັນສ່ວນສຳຄັນໃນການສ້າງລາຍຮັບໃຫ້ແກ່ປະຊາຊົນ, ສ້າງວຽກເຮັດງານທຳ ແລະ ຂັບເຄື່ອນເສດຖະກິດຂອງລາວໃຫ້ເຕີບໂຕຢ່າງຍືນຍົງ.